ຢາກຈະບອກວ່າ ສຳລັບຜູ້ໃດເນາະ ທີ່ມັກເອົາອັນຊີວິດຂອງຕົວເອງໄປປຽບທຽບກັບຊີວິດຂອງຄົນອື່ນນັ້ນນະ ຢາກຈະບອກວ່າ ອັນເຈົ້າຮູ້ບໍ່ວ່າ ອັນຊີວິດຂອງຄົນທີ່ເຈົ້າອິດສານັ້ນ ຊີວິດເຂົາກໍແບບ ມັນກໍມີເລື່ອງທີ່ບໍ່ດີຫັ້ນນະ ແຕ່ວ່າເຂົາກໍເລືອກທີ່ຈະເກັບເລື່ອງບໍ່ດີເອົາໄວ້ ແລະ ເຂົາເຈົ້າຈະເວົ້າແຕ່ເລື່ອງດີໆອອກມາ ແລະ ເຮັດໃຫ້ຄົນບາງຄົນທີ່ວ່າຂາດສະຕິຫັ້ນນະ ຈະໄດ້ຍິນເຂົາເວົ້າພື້ນຫຍັງກໍຈະແບບ ໂອ້ຍ ອິດສາເດ້ ແບບຊີວິດເຈົ້າຄືພໍ້ແຕ່ເລື່ອງດີໆແທ້ ແຕ່ເປັນຫຍັງຊີວິດຂ້ອຍຄືມີແຕ່ເລື່ອງແບບນີ້ ມັນບໍ່ແມ່ນເນາະ ເພາະວ່າທຸກຊີວິດຫັ້ນນະ ມັນກໍລ້ວນແຕ່ມີເລື່ອງທີ່ບໍ່ດີ ແລະ ດີເຂົ້າມາໃນຊີວິດ ແຕ່ບາງຄົນເຂົາກໍເລືອກທີ່ຈະເກັບເລື່ອງບໍ່ດີນະເອົາໄວ້ ແຕ່ເຂົາກໍຈະອອກມາເວົ້າແຕ່ເລື່ອງດີໆ ເຮັດໃຫ້ເຮົານີ້ແບບອິດສາຕາຮ້ອນອີ່ຫຍັງແບບນີ້ເນາະ ແຕ່ຄວາມເປັນຈິງຫັ້ນນະ ມັນບໍ່ມີໃຜທີ່ຈະສົມບູນແບບໄປຂະໜາດນັ້ນ ເພາະສະນັ້ນ ເວລາອັນເຫັນຜູ້ໃດລົງແຕ່ແນວດີໆ ແນວມ່ວນໆຫັ້ນນະ ກໍໃຫ້ຄິດວ່າ ເຂົາກໍມີອັນແນວບໍ່ດີ ແນວບໍ່ມ່ວນຄືກັນໃນຊີວິດຂອງເຂົາເນາະ ແລ້ວການທີ່ວ່າເຈົ້າໄປປຽບທຽບກັບຄົນອື່ນນະ ມັນເຮັດໃຫ້ເຈົ້າເປັນທຸກແບບໂດຍບໍ່ຮູ້ສາເຫດນະ ເພາະສະນັ້ນ ຖ້າບໍ່ຢາກໃຫ້ຕົວເອງເປັນທຸກ ຖ້າຢາກໃຫ້ຊີວິດຕົວເອງມີຄວາມສຸກ ນັ້ນກໍຄືຢ່າເອົາຕົວເອງໄປປຽບທຽບກັບຊີວິດຂອງຄົນອື່ນເນາະ.